ມີຊື່ວ່າຈັ່ງໃດ? ຟ້າໃສ. ຟ້າໃສ. ແມ່ນ. ປີແຫຼະ? ອາຍຸ 16. 16 ປີບໍ? ແມ່ນ. ສາວຂຶ້ນໃໝ່. ສາວຂຶ້ນໃໝ່ເລີຍທຸກຄົນເນາະ ມາເປີດໃຈເນາະ. ແມ່ນ. ບໍ່ມີຜູ້ບ່າວບໍ? ບໍ່ມີ. ບໍ່ມີສັກຄົນເລີຍບໍ? ມາຫາ ເພາະວ່າບໍ່ໄດ້ຄ່ອຍໄປໃສ ຢູ່ແຕ່ບ້ານ. ໂອ້ ເຮັດແຕ່ງານ. ແມ່ນ. ບໍ່ໄດ້ອອກໄປທາງໃດ ບໍ່ໄດ້ໄປທ່ຽວທາງໃດ ເປີດໃຈມາໃຫ້ຫຼາຍໆຄົນໄດ້ຮັບຮູ້ນຳກັນເນາະ. ແມ່ນ. ໂດຍ ໃນການມາເປີດໃຈນີ້ ຢາກມີແຟນບໍ່ ຫຼືວ່າຢາກໄດ້ຄົນມາສ້າງຄອບຄົວໄປນຳ? ທັກທາຍສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ກໍຢູ່ຖຽງນານ້ອຍເນາະທຸກຄົນເນາະ. ມື້ນີ້ທາງສາວລານ້ອຍກໍໄດ້ເດີນທາງມາຫາທາງຜູ້ສາວໂສດທຸກຄົນເລີຍ ຊຶ່ງສາວໂສດຜູ້ນີ້ເພິ່ນກໍເປີດໃຈເປັນຄັ້ງແລກເນາະທຸກຄົນເນາະ. ເປັນສາວໂສດໜ້າໃໝ່ກໍວ່າໄດ້ທຸກຄົນເດີ. ຊື່ສຽງນາມນາມຂອງເພິ່ນທາງສາວລານ້ອຍກໍຍັງບໍ່ທັນຮູ້ເນາະທຸກຄົນເນາະ. ກໍຊິເຂົ້າໄປໂອ້ໄປລົມ ເຂົ້າໄປສອບຖາມພ້ອມໆ FC ເບິດສູ່ຜູ້ສູ່ຄົນເນາະ. ກໍຫວັງວ່າຄົງຊິຖືກໃຈໜຸ່ມໆບໍ່ໜ້ອຍກໍໄດ້ທຸກຄົນເນາະ ເພາະວ່າທາງນ້ອງເພິ່ນນີ້ກໍເປັນຜູ້ຈົບຜູ້ງາມເນາະທຸກຄົນເນາະ. ໂດຍ ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍແດ່ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ມາ ມາ ມາໃຫ້ລູກ. ໂດຍ ທຸກຄົນເນາະ ຕອນນີ້ກໍມາພົບພໍ້ກັບສາວໂສດໜ້າໃໝ່ເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ມາເຈີກັນຄັ້ງແລກທຸກຄົນເນາະ. ໂດຍ ຜູ້ຈົບຜູ້ງາມອີກແລ້ວທຸກຄົນ ມື້ນີ້ກໍໄດ້. ໂດຍ ກ່ອນອື່ນກໍແນະນຳໂຕກ່ອນເນາະ. ມີຊື່ວ່າຈັ່ງໃດ? ຟ້າໃສ. ຟ້າໃສ. ແມ່ນ. ທຸກຄົນ ເປັນສາວໂສດ ມີຊື່ວ່າຟ້າໃສ. ອາຍຸຈັກປີແຫຼະ? ອາຍຸ 16. 16 ປີບໍ? ແມ່ນ. ສາວຂຶ້ນໃໝ່. ສາວຂຶ້ນໃໝ່ເລີຍທຸກຄົນເນາະ. ອາຍຸ 16 ປີ ຍັງຮຽນຢູ່ບໍ່ນີ້? ອອກແລ້ວ ອອກຫາເງິນ. ໂອ້ ອ້າວ ສຳນຽງນີ້ ກໍມາເຈີສາວຜູ້ໄທແລ້ວທຸກຄົນເນາະ ແມ່ນບໍ່? ແມ່ນ. ຟັງສຳນຽງອອກຮູ້ເລີຍທຸກຄົນເນາະ. ອາຍຸ 16 ປີ ບໍ່ໄດ້ເຂົ້າໂຮງຮຽນເນາະ ຄືອອກດົນແລ້ວແມ່ນບໍ່? ແມ່ນ. ອອກ ສາກໍອອກປີກາຍນີ້. ເປັນຈັ່ງໃດ ຄືວ່າຕ້ອງອອກໂຮງຮຽນນີ້? ອອກຫາເງິນ ບໍ່ມີເງິນສົ່ງຮຽນແດ່ ກໍເລີຍອອກຫາເງິນ. ໂອ້ ຮຽນຮອດ ມ.ໃດ? ຮຽນຮອດ ມ.4. ມ.4 ແມ່ນ ຈົບເນາະ? ຈົບ. ຈົບ ມ.4 ກໍເລີຍອອກມາຫາເງິນ. ແມ່ນ. ໂອ້ ບໍ່ມີຄົນສົ່ງໄປໃດ. ຖານະຄອບຄົວເປັນຈັ່ງໃດ? ຖານະຄອບຄົວກະພໍຢູ່ພໍກິນ ແຕ່ວ່າກັບບໍ່ເຖິງຂະໜາດນັ້ນ ກໍເລີຍອອກມາຫາເງິນເອງ. ມັນສະບາຍກວ່າ. ໂດຍ ໂດຍ ໂດຍ. ໂດຍ. ແບບວ່າເຮົາຮຽນມາໄດ້ສ່ຳນີ້ເນາະ. ແມ່ນ. ຫຼືວ່າພະລະກຳລັງເຮົາສູ້ໄດ້ສ່ຳນີ້ເນາະ ໃນການຮຽນເນາະ. ແມ່ນ. ອອກມາຫາເງິນ ເຮັດງານຫຍັງຊະທຸກມື້ນີ້? ເຮັດງານຮ້ານອາຫານ. ຮ້ານອາຫານ. ແມ່ນ ເສີບ. ຢູ່ແຖວໃດ? ຢູ່ບ້ານນັ້ນແຫຼະ. ໂອ້ ເຮັດຢູ່ບ້ານຕົວເອງເລີຍ? ແມ່ນ. ບ້ານນ້ອງຢູ່ໃສນ້ອງຫຼ້າ? ບ້ານເກີດນະ ນາມະເກີ. ບ້ານຫຍັງເກາະ? ນາມະເກີ. ນາມະເກີ. ແມ່ນ. ໂອ້ ປ້າ ບໍ່ເຄີຍໄດ້ຍິນຈັກເທື່ອ. ແນ່ນອນເນາະ ເພາະວ່າແຕ່ລະບ້ານມັນກໍຊື່ມັນບໍ່ຄືກັນ ມັນກໍມີຫຼາຍເນາະ. ໂດຍ ໂດຍ. ໄກບໍ່ນ້ອງຫຼ້າ ຈາກເຊໂນໄປນີ້? ກະບໍ່ໄກ ປະມານ 30 ປາຍຫຼັກ. ປະມານ 30 ປາຍຫຼັກເນາະ. ແມ່ນ. ໂດຍ ຮອດບໍ່? ແຕ່ວ່າມານີ້ ມາຮອດເຊໂນນີ້ຈັກຊົ່ວໂມງ ຮອດບໍ່ຊົ່ວໂມງ? ປະມານຊົ່ວໂມງປາຍ. ປະມານຊົ່ວໂມງປາຍ. ກໍໄກເຕີບຢູ່ເດ້ ກວ່າເນາະ. 30 ຫຼັກນີ້ຄືບໍ່ໄກ ຢ້ານປະມານ 70 ຄືນ້ອງເພິ່ນວ່າເມື່ອກີ້ແຫຼະ. ໂດຍ ໂດຍ ກໍຖືວ່າມາໄກພໍສົມຄວນເນາະ. ແມ່ນ. ຄືຈັ່ງໃດ? ຕົວເມືອງເຂົ້າບ້ານກໍປະມານ ຂັບລົດປະມານ 20 ນາທີວ່າ. ຍັງມີເລາະເຂົ້າໄປອີກເນາະ. ແມ່ນ ເຂົ້າໄປໃນພຸ້ນ. ໂດຍ ໂດຍ ໂດຍ. ທຸກຄົນເນາະ ອັນນີ້ຄືນ້ອງຟ້າໃສທຸກຄົນເນາະ ແລະມື້ນີ້ຄືໄດ້ອອກມາເປີດໃຈເນາະ. ແມ່ນ. ບໍ່ມີຜູ້ບ່າວບໍ? ບໍ່ມີ. ບໍ່ມີສັກຄົນເລີຍບໍ? ແມ່ນ ບໍ່ມີສັກຄົນ. ບໍ່ໜ້າເຊື່ອເນາະ ຄືວ່າຜູ້ຈົບຜູ້ງາມບາ. ເປັນຈັ່ງໃດ ບໍ່ມີນີ້ ຄືເຮົາເລືອກບໍ ຫຼືວ່າບໍ່ມີຄົນເຂົ້າມາຫາເຮົາ? ບໍ່ມີຄົນເຂົ້າມາຫາ ເພາະວ່າບໍ່ໄດ້ຄ່ອຍໄປໃສ ຢູ່ແຕ່ບ້ານ. ໂອ້ ເຮັດແຕ່ງານ. ແມ່ນ. ບໍ່ ບໍ່ໄດ້ອອກໄປທາງໃດ ບໍ່ໄດ້ໄປທ່ຽວທາງໃດ. ແມ່ນ. ຜູ້ບ່າວຜູ້ແພ້ວເພິ່ນເລີຍບໍ່ຮູ້ວ່ານ້ອງໂສດ ຫຼືວ່າບາງຄົນອາດຈະເຫັນ ແຕ່ອາດຈະບໍ່ຄິດວ່າໂສດ. ແມ່ນ. ອາດຈະມີສ່ວນ ວ່ານ້ອງກໍເປັນຜູ້ແບບໜ້າຕາດີເນາະ ຜູ້ຈົບຜູ້ງາມຫັ້ນນະ. ໂດຍ. ຫຼາຍໆຄົນແນ່ນອນເຂົາເຫັນວ່າ ຄົນງາມນີ້ຕ້ອງມີແຟນໄວ້ຢູ່ແລ້ວ. ບໍ່ມີ ຍັງບໍ່ມີເນາະ. ແມ່ນ. ໂດຍ ໂດຍ ໂດຍ. ກໍເລີຍມື້ນີ້ອອກມາເປີດໃຈ ມາໃຫ້ຫຼາຍໆຄົນໄດ້ຮັບຮູ້ນຳກັນເນາະ. ແມ່ນ. ໂດຍ ໂດຍ. ໃນການມາເປີດໃຈນີ້ ຢາກມີແຟນບໍ່ ຫຼືວ່າຢາກໄດ້ຄົນມາສ້າງຄອບຄົວໄປນຳກັນ? ຢາກມີແບບແຟນແບບອັນນີ້ ຍັງບໍ່ທັນຄິດຢາກສ້າງຄອບຄົວ. ເພາະວ່າອາຍຸກໍຍັງນ້ອຍ ແລ້ວບໍ່ທັນຄິດ. ໂດຍ. ອາຍຸຫຼາຍປານໃດຈັ່ງຊິພ້ອມສ້າງ? ປະມານ 20 ປາຍ 24 25. ໂດຍ ເພາະວ່າຕອນນີ້ເຮົາກໍອາຍຸ ຢາກເຮັດຢາກຫາໄວ້ກ່ອນ. ຢາກເຮັດຢາກຫາ ຢາກມີລາຍໄດ້ເປັນຂອງຕົວເອງກ່ອນ. ແມ່ນ. ໂອ້ ໂດຍ ໂດຍ ໂດຍ. ຖືວ່າຄວາມຄິດດີເນາະ ອ້າຍດີ. ແມ່ນ ຢາກມີແຟນ ຢາກມີກຳລັງໃຈໃນການເຮັດງານ. ແມ່ນ. ເວລາເລີກງານມາເມື່ອຍໆ ໄດ້ໂອ້ລົມກັບແຟນເນາະ. ແມ່ນ. ໂດຍ ໂດຍ. ໂດຍ. ມັກຜູ້ບ່າວທາງໃດຊະນ້ອງ? ອັນນີ້ມັນອັນນັ້ນບໍ່ໄດ້ ແບບທາງໃດກໍໄດ້ ແບບເຂົ້າໃຈກັນ. ໂດຍ. ແບບເລື່ອງອາຍຸອີ່ຫຍັງເພິ່ນເລີຍຊະ? ອາຍຸກະແນວໃດກໍໄດ້ ເຂົ້າໃຈກັນ. ໂອ້ ຜູ້ບ່າວຊິເປັນທາງໃດກໍໄດ້ ຜູ້ບ່າວໄທກໍໄດ້ບໍ່? ແມ່ນ ໄດ້. ທາງໃດກໍໄດ້ ອາຍຸນີ້ກໍແລ້ວແຕ່ເນາະ. ໂດຍ. ແລ້ວແຕ່ຜູ້ດຽວເພິ່ນຊິເຂົ້າມາໜ້ອຍຫຼືຫຼາຍອາຍຸເນາະ. ແມ່ນ. ແລ້ວວ່າເຂົ້າມາແລ້ວນີ້ເຮົາຊິລົມກັນເຂົ້າໃຈຫຼືບໍ່ເນາະ. ໂດຍ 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 ທຸກຄົນເນາະ. ໂດຍ. ອາຍຸບໍ່ຈຳກັດ 50 60 ນ້ອງກໍໂອ້ລົມໄດ້ບໍ່? ໄດ້. ໂອ້ ທີ່ຜ່ານມາເຄີຍມີແຟນບໍ່? ເຄີຍມີ. ລຸ້ນລາວຄາວດຽວບໍ່ ຫຼືລຸ້ນອ້າຍ? ລຸ້ນອ້າຍ. ລຸ້ນອ້າຍຄືກັນ. ແມ່ນ. ໂດຍ ໂດຍ ແຕ່ກໍ ໂດຍ ຈັ່ງໃດ ໄປກັນບໍ່ໄດ້ເນາະ. ແມ່ນ. ຕ້ອງເລີກລາ. ບໍ່ເຂົ້າໃຈກັນແລ້ວກໍໄດ້ເລີກ. ໂດຍ. ໃນການ ຖ້າສົມມຸດວ່າ ຄືນ້ອງອອກມາເປີດໃຈໃນມື້ນີ້ເນາະ ຖ້າເກີດມີຄົນທັກເຂົ້າມາຫາເນາະ ຫຼືວ່າເຂົ້າມາຈີບນີ້ ແລ້ວເຂົາຊິແບບຂໍນ້ອງເປັນແຟນນີ້ນະ ຕ້ອງເຮັດອີ່ຫຍັງກ່ອນບໍ່ ຫຼືວ່າຕ້ອງແນວໃດກ່ອນບໍ່? ກະລົມກັນເຂົ້າໃຈກັນ ຕົກລົງກັນໄດ້ກະອັນນັ້ນໄດ້. ດົນບໍ່? ຊິເບິ່ງໃຈກັນດົນບໍ່ ກ່ອນຕັດສິນໃຈເປັນແຟນກັນ? ອັນນີ້ກະແລ້ວແຕ່ເຮົາເຂົ້າໃຈກັນ ແບບລົມກັນເຂົ້າໃຈກັນງ່າຍກະສະບາຍ. ແບບລົມກັນໄປ ແຕ່ລະເລື່ອງເຮົາແບບເຂົ້າອົກເຂົ້າໃຈກັນເນາະ. ແມ່ນ. ແບບວ່າຄິດວ່າພ້ອມ ຄົນນີ້ແຫຼະ ທີ່ຈະຈັ່ງໃດ ເຮົາແບບຊິເອົາມາເປັນແຟນເນາະ ຈັ່ງຄ່ອຍຕັດສິນໃຈເນາະ. ໂດຍ ໂດຍ. ຢາກຖາມເນາະ ພາຍໃນເຮືອນເນາະ ມີເອື້ອຍ ມີອ້າຍ ມີນ້ອງບໍ່? ມີ. ມີກັນທັງໝົດຈັກຄົນນະ? ມີສີ່ຄົນ. ສີ່ບໍ່? ແມ່ນ. ເຈົ້າເປັນລູກທີເທົ່າໃດ? ລູກຫຼ້າ. ລູກສາວຫຼ້າເນາະ. ສ່ວນເອື້ອຍນີ້ເປັນເອື້ອຍຫຼືເປັນອ້າຍ? ມີເອື້ອຍຜູ້ໜຶ່ງ ອ້າຍສອງ. ເອື້ອຍໜຶ່ງ ອ້າຍສອງ. ແມ່ນ ຍິງສອງ ຊາຍສອງ. ເພິ່ນໄດ້ສ້າງຄອບຄົວໝົດແລ້ວບໍ່? ແມ່ນ ສ້າງໝົດແລ້ວ. ຍັງແຕ່ເຈົ້າຜູ້ດຽວ. ແມ່ນ. ກໍອີກດົນດອກເນາະ. ໂດຍ ກໍຄືວ່າແຫຼະທຸກຄົນເນາະ ເພິ່ນກໍພ້ອມສ້າງອາຍຸ 20 ປາຍປີເນາະ. ແມ່ນ. ຕອນນີ້ກໍຫາແຟນ ຫາຄົນຄຸຍກ່ອນເພິ່ນວ່າ. ແມ່ນ. ໄປມາຫາສູ່ໄດ້ບໍ່ນ້ອງຫຼ້າ? ກໍໄດ້ ໄດ້ຢູ່ເນາະ. ແມ່ນ. ບາງທີເພິ່ນຢາກມາຢ້ຽມມາຢາມເນາະ. ແມ່ນ. ສົມມຸດວ່າໂອ້ລົມກັນມື້ນີ້ເນາະ ຈົນໄປຮອດປີໃໝ່ ເພິ່ນຢາກມາຢ້ຽມນີ້ໄດ້ບໍ່ນີ້? ໄດ້. ໄດ້ຢູ່ເນາະ. ກໍຖືວ່າເປັນອັນດີເນາະ ເພິ່ນມາຢ້ຽມມາຢາມເຮົາເນາະ. ແມ່ນ. ໂດຍ. ຄືແບບນ້ອງເຮັດງານກະເຮັດວຽກນີ້ເດືອນໜຶ່ງເທົ່າໃດນ້ອງຫຼ້າ? ບໍ່ ມັນແບບບໍ່ໄດ້ເປັນເດືອນນະ ເອົາເປັນມື້ ມື້ລະແສນ. ມື້ລະແສນ. ໂອ້ ມື້ລະແສນ. ແມ່ນ ຄັນໄລ່ໃສ່ເປັນເດືອນກໍເດືອນໜຶ່ງ 3 ລ້ານ. ແຕ່ກິນຢູ່ເປັນຈັ່ງໃດ? ກິນຢູ່ກະເຮົາເຊົ່າຫ້ອງເອງ ແບບເຊົ່າຫ້ອງຢູ່ບ້ານມັນກໍບໍ່ຄ່ອຍແພງຫັ້ນນະ. ກໍພໍແຕ່ໄດ້ໝູນໄປນັ້ນແຫຼະ. ພໍໝູນໃນແຕ່ລະເດືອນເນາະ. ແມ່ນ ບໍ່ພໍໄດ້ເກັບໄດ້ອັນນັ້ນ ພໍແຕ່ໄດ້ໝູນໄປ. ໂດຍ. ໂດຍ. ຄືວ່າແຫຼະເນາະ ທຸກມື້ນີ້ສິ່ງຂອງກໍແພງເນາະ. ແມ່ນ. ແລະຄືແບບນ້ອງກໍມີສະເປັກຕາຍໂຕຢູ່ບໍ່ນ້ອງຫຼານ? ບໍ່ມີ ແນວໃດກໍໄດ້ ແຄ່ແບບວ່າລົມເຂົ້າໃຈກັນ. ໄປກັນໄດ້. ຢ້ານວ່າ ແບບວ່າມີຄົນສອງຄົນມາເນາະ ຢືນທຽບກັນ ອ້າວ ຜູ້ນີ້ຄືສະເປັກເຮົາ ຄືຫຼໍ່ກວ່າ ຫຼືວ່າດູດີກວ່າ ແນວນີ້ຫັ້ນນະ ບໍ່ມີບໍ່? ບໍ່ມີ. ລົມກັນເຂົ້າໃຈກັນແລ້ວໄດ້. ສະແດງວ່າຂໍແຕ່ຄົນທີ່ເຂົ້າມາລົມແລ້ວເຂົ້າໃຈກັນເນາະ. ແມ່ນ. ແຕ່ວ່າຄົນທີ່ເຂົ້າມານີ້ຈັ່ງໃດ ຊິຫຼໍ່ຫຼືບໍ່ຫຼໍ່ກໍລົມໄດ້ເນາະ. ລົມໄດ້. ແບບຄວາມສູງຄວາມຕ່ຳນີ້ເດ້ຊະ? ຄວາມສູງຄວາມຕ່ຳກໍບໍ່ໄດ້ອັນນັ້ນ ກໍແຄ່ແບບວ່າລົມກັນແລ້ວເຂົ້າໃຈກັນ ໄປກັນໄດ້ ກໍໂອເຄ. ໂດຍ ຊັ້ນຊິຂໍຖາມນະ ທາງນ້ອງອາຍຸ ສູງປານໃດ ຄວາມສູງ? ຄວາມສູງ 150. 150. ແມ່ນ. ກຳລັງເປັນຕາແພງເນາະ ຊ່ວງນີ້. ສາວຂຶ້ນໃໝ່ທຸກຄົນເນາະ. ແລະແບບຄືຄົນທີ່ຊິເຂົ້າມາຫານ້ອງນີ້ນະ ໜ້າຕາເພິ່ນນີ້ ນ້ອງຕ້ອງຈຳກັດບໍ່ນ້ອງລະ? ບໍ່ໄດ້ຈຳກັດ. ໂອ້ ໜ້າຕາແບບໃດກໍໄດ້ບໍ່? ແມ່ນ. ສີຜິວອີ່ຫຍັງເພິ່ນເດ້ຊະ? ສີຜິວກໍບໍ່ໄດ້ຈຳກັດ ແບບລົມກັນ ເວົ້າກັນ ເຂົ້າໃຈກັນແບບນັ້ນ. ເອົາງ່າຍໆ ເວົ້າໃນພາບລວມເນາະ. ແມ່ນ. ໃຜກໍໄດ້ ເຂົ້າມາກໍໄດ້ເນາະ ແຕ່ວ່າຕ້ອງລົມກັນ ແລ້ວກະແບບມັນຊິເຂົ້າໃຈກັນຫຼືບໍ່ເທົ່ານັ້ນເນາະ. ແມ່ນ. ນ້ອງກໍຕັດສິນໃຈວ່າຈະໄດ້ຄົບຫາເປັນຊູ້ເປັນແຟນເນາະ. ແມ່ນ. ໂດຍ ພໍ່ຮ້າງພໍ່ໝ້າຍກໍໄດ້ບໍ່ນ້ອງລະ? ໄດ້. ໂອ້ ນ້ອງບໍ່ຕິບໍ່? ບໍ່ຕິ ຮັບໄດ້. ຄືນ້ອງຍັງບໍ່ທັນເຄີຍສ້າງຄອບຄົວເນາະ. ແມ່ນ ບໍ່ທັນເຄີຍສ້າງຄອບຄົວ. ແຕ່ກໍບໍ່ໄດ້ຕິ ບໍ່ໄດ້ລັງກຽດເພິ່ນເນາະ. ໂອ້ ເນັ້ນຄວາມເຂົ້າໃຈຫຼາຍກວ່າເນາະ. ນິໄສໃຈຄໍເພິ່ນເດ້ຊະນ້ອງຫຼ້າ ນ້ອງມັກຜູ້ຊາຍແບບໃດນີ້? ນິໄສໃຈຄໍກໍມັກແບບບໍ່ກິນເຫຼົ້າກິນເບຍແນວນັ້ນແຫຼະ ກິນກໍແບບກິນແຕ່ເວລາງານ ເວລາມີງານມີຫຍັງແນວນີ້ນະ. ໂດຍ ກິນທຸກມື້ນີ້ຖືວ່າບໍ່ຜ່ານແມ່ນບໍ່ນ້ອງຫຼ້າ? ແມ່ນ. ໂດຍ ສູບຢາໄດ້ມັກຢູ່ບໍ່? ໄດ້ ສູບຢາກໍໄດ້. ສູບຢາ ກິນເຫຼົ້າກິນເບຍນີ້ກໍໄດ້ຢູ່ ກະພໍດີເນາະ. ແມ່ນ ພໍດີ ພໍດີຢູ່. ບໍ່ເກີນເລີຍນະ. ບາງຄົນອາດຈະບອກວ່າຮັບໄດ້ ແຕ່ວ່າເພິ່ນວ່າຮັບໄດ້ ເຮັດເກີນເລີຍກໍມັນກໍມີຂີດຈຳກັດຄືກັນເນາະ. ແມ່ນ. ໂດຍ ຄືປັດຈຸບັນນີ້ຄືມື້ນີ້ນ້ອງກໍອອກມາເປີດໃຈເປັນຄັ້ງແລກເນາະ. ແມ່ນ. ແຕ່ວ່າໃນການໂອ້ລົມກັນນີ້ນະ ຄືຢາກໄດ້ເປັນຊູ້ເປັນແຟນກ່ອນ. ແມ່ນ. ຄັນວ່າສາມີພັນລະຍານີ້ຕ້ອງອາຍຸ 20 ປາຍປີບໍ່? ແມ່ນ. ຖ້າວ່າຄຸຍຜູ້ບ່າວລຸ້ນໃຫຍ່ເດ້ຊະນ້ອງຫຼ້າ ເພິ່ນແບບຄືຫຼົນແທ້ແບບນີ້ຫັ້ນນະ. ອີກເທົ່າໃດເນາະ 20 ປາຍປີກະ 5-6 ປີເນາະ. ແມ່ນ. ປະມານນີ້ຫັ້ນນະ. ໂດຍ ເພາະວ່າເລື່ອງແບບຢາກເອົາເປັນແບບສາມີເປັນຜົວແບບນີ້ນະ ຍັງບໍ່ທັນໄດ້ຄິດນະ ຍັງບໍ່ທັນໄດ້ສ້າງຄອບຄົວ. ໂດຍ ຢາກຫາຢາກເກັບໄປກ່ອນ. ຢາກຫາຢາກເກັບນີ້ ນ້ອງຢາກໄດ້ຫຍັງເປັນຂອງຕົວເອງນີ້ເບິ່ງ? ຢາກໄດ້ເຮືອນໄດ້ອັນນັ້ນໄວ້ກ່ອນ ມີທຸກຢ່າງກ່ອນແລ້ວຈັ່ງໄດ້ມີແບບສາມີຜົວເມຍແບບນີ້ນະ. ຄືບໍ່ເອົາແບບນີ້ ແບບວ່າມາແບບຄົບຫາແລ້ວມາສ້າງນຳກັນນີ້ບໍ່ມັກບໍ່? ບໍ່ມັກແບບນັ້ນ. ຕອນນີ້ກະອາຍຸກະຍັງນ້ອຍ ຍັງຢາກແບບວ່າ ຍັງຢາກຫາຢູ່ ຢາກເກັບຢາກສ້າງ. ໂດຍ ຍັງບໍ່ທັນຄິດເລື່ອງຄອບຄົວ. ໂດຍ ໂດຍ ທຸກຄົນເນາະ ຕອນນີ້ເຮົາຕ້ອງເວົ້າຕາມຄວາມເປັນຈິງເນາະ. ແມ່ນ. ເວົ້າອອກມາຈາກໃຈເຮົາທຸກຄົນເນາະ ຄຳວ່າພ້ອມເຮົາກໍວ່າພ້ອມເນາະ. ແມ່ນ. ຕອນນີ້ເພິ່ນກໍຫາຊູ້ຫາແຟນທຸກຄົນ ແນ່ນອນເນາະ ບາງຄົນນີ້ກໍ ເອົາງ່າຍວ່າເຖິງຜູ້ຊາຍເນາະ ບາງຄົນກໍຢາກໃຈຮ້ອນຫັ້ນນະ. ແມ່ນ. ແຕ່ວ່າເຮົານີ້ກໍຄືແບບ ຖ້າຮັບໄດ້ເນາະ ວ່າງ່າຍກັນເນາະ ຄືເຮົາເວົ້າອອກມາແລ້ວວ່າເຮົາຫາຄົນແບບຄົນຄຸຍ ເຮົາຢາກມີແຟນເນາະ. ແມ່ນ. ຮັບໄດ້ກໍເຂົ້າມາຄຸຍ ແຕ່ກໍບໍ່ຢາກໃຫ້ເຂົ້າມາແບບເລັ່ງລັດ ຫຼືວ່າມາຈູ້ຈິກເຮົາເນາະ. ແມ່ນ. ແລ້ວເອະກໍຊິມາແຕ່ງມາຂໍເນາະ. ໂດຍ ເອົາ ຄັນວ່າທາງໜຸ່ມໆເນາະ ນ້ອງຫຼ້າເນາະ ຍື່ນຂໍ້ສະເໜີມາ ເປັນຊູ້ເປັນແຟນກັບອ້າຍ ຕົກລົງປົງໃຈກັບອ້າຍຊະ ອ້າຍຊິຮັບເບິ່ງຮັບແຍງແບບນີ້ນ້ອງຫຼ້າ ຮັບດູແລທຸກຢ່າງ ນ້ອງຊິວ່າຈັ່ງໃດຊະ? ຖ້າມີຜູ້ຮັບລ້ຽງຮັບເບິ່ງຮັບດູແລກະ ຄັນແບບເລື່ອງໃຫ້ເອົາແບບມາຮ້ອງມາຂໍອັນຫຍັງແບບນີ້ ຄືຮີດຄອງລາວເຮົາເນາະ ກະຍັງບໍ່ພ້ອມແບບນັ້ນນະ. ຄັນແບບລົມກັນໄປກ່ອນ ເບິ່ງໃຈກັນໄປ ແບບເປັນຜູ້ບ່າວເປັນແຟນແບບນີ້ໄດ້. ໄດ້ຢູ່ເນາະ. ກໍຄືຍັງຢືນຢັນຄຳເກົ່າເນາະ ອາຍຸຍັງ ເຮົາຍັງນ້ອຍຢູ່ເນາະ. ແມ່ນ. ໂດຍ ຄັນຊັ້ນກະໜຸ່ມໆກໍຕ້ອງອົດໃຈລໍເນາະ ປະມານ 20 ປີກະ ຫຼື 20 ປາຍເນາະ. ຄືຕອນນີ້ນ້ອງອາຍຸ 16 ເນາະ. ແມ່ນ. ມັນກະດີໄປຢ່າງເນາະ ມັນກະຊິໄດ້ເບິ່ງ ກະຊິໄດ້ຮູ້ນິໄສກັນໄປດົນໆເນາະ. ແມ່ນ. ບາງທີຄົນເຮົາການທີ່ເຂົ້າມາຫາກັນໄວນີ້ກະ ມັນກະປັບໄດ້ຢູ່ສ່ວນໜ້ອຍເນາະ. ແມ່ນ. ເຮົາຕ້ອງເບິ່ງກັນໄປດົນໆກະດີຄືກັນທຸກຄົນເນາະ. ໂດຍ ແຕ່ວ່າໃນການລົມເປັນຊູ້ເປັນແຟນນີ້ ສາມາດໄປມາຫາສູ່ກັນໄດ້ເນາະ. ແມ່ນ ໄປມາຫາສູ່ກັນໄດ້. ໂດຍ ແລ້ວເປັນຈັ່ງໃດ? ຂໍອະນຸຍາດຖາມ ພໍ່ກັບແມ່ອາຍຸຫຼາຍປານໃດ? ແມ່ອາຍຸປະມານ 50 ປາຍ ພໍ່ກໍປະມານ 50 ປາຍ ຊີວິດມາດີກັນ. ໂດຍ ໂດຍ. ຢູ່ດີມີແຮງບໍ່ທັງສອງ? ແມ່ນ ຢູ່ດີມີແຮງ. ໂດຍ ຖ້າເກີດວ່ານ້ອງສ້າງຄອບຄົວນີ້ ໄປຢູ່ນຳສາມີໄດ້ບໍ່ຊະນ້ອງ? ໄດ້ ເພາະວ່າເອື້ອຍເອົາຜົວມາແລ້ວມາຢູ່ເຮືອນ. ອະນາຄົດນີ້ອອກຢູ່ນຳສາມີໄດ້. ໂອ້ ໂດຍ ໂດຍ. ໂດຍ ກໍພໍດີເດ້ເນາະ ບາງທີອາດຈະໄດ້ເນື້ອຄູ່ຢູ່ທາງໄກເນາະ ເພິ່ນອາດຈະມາບໍ່ໄດ້ເດ້ ໄປຢູ່ນຳເພິ່ນເລີຍ. ໂດຍ ໂດຍ ແຕ່ວ່າຢູ່ໃນເຮືອນນະ ມີອາຊີບຫຼັກໆຢູ່ບໍ່? ອາຊີບຫຼັກໆກະເຮັດໄຮ່ເຮັດນານີ້ແຫຼະ. ເຮັດໄຮ່ນາທຸກປີບໍ່? ແມ່ນ. ໄດ້ຫຼາຍບໍ່ເຂົ້າແຕ່ລະປີ? ເຂົ້າແຕ່ລະປີກະໄດ້ 100 ປາຍ. ກຸ້ມເນາະ. ກຸ້ມ ເພາະຢູ່ເຮືອນມັນບໍ່ຄ່ອຍມີຄົນນີ້ນະ. ໂດຍ. ອ້າຍກະເອົາເມຍແລ້ວກະອອກເຮືອນ. ໂອ້ ສະແດງວ່າມີແຕ່ເອື້ອຍເອົາຜົວມາເຮືອນບໍ່? ແມ່ນ ມີແຕ່ເອື້ອຍ. ມີສັດລ້ຽງບໍ່ຢູ່ເຮືອນນະ? ມີເບິດ ງົວ ຄວາຍ ເປັດ ໄກ່. ມີເບິດເນາະ. ເພື່ອຫຍັງ? ເພື່ອວ່າຜູ້ບ່າວໄປຢ້ຽມໄປຢາມ ບໍ່ໄດ້ກິນຕົ້ມໄກ່ ເງິນເນາະ. ໂດຍ ແລ້ວນ້ອງກໍມີເວລາລົມໂທລະສັບຢູ່ບໍ່ຊະນ້ອງລະ? ມີ. ມີຢູ່ເນາະ. ເຂົ້າງານຈັກໂມງ? ເຂົ້າງານ 4 ໂມງເຄິ່ງ 5 ໂມງ. 4 ໂມງຫາ 5 ໂມງບໍ່? ແມ່ນ. ເລີກເດ້ຊະ? ເລີກກະທ່ຽງຄືນ 12 ໂມງ. ໂດຍ ໂດຍ ກໍຄືໃນຊ່ວງເຮົາກໍຄືແບບນີ້ເນາະ ກໍມີເວລາລົມເນາະ ໃນຊ່ວງນີ້. ແມ່ນ. ມື້ນີ້ຈັ່ງໃດ ມາຫຼິ້ນບໍ່ ຫຼືວ່າໃດນີ້? ມາຫຼິ້ນມາຢາມເອື້ອຍ. ມີເອື້ອຍຢູ່ພີ້. ແມ່ນ. ເອື້ອຍຢູ່ຝັ່ງເຊໂນເນາະ. ເອື້ອຍເພິ່ນກໍມາມີສາມີຢູ່ພີ້ບໍ່? ແມ່ນ. ອໍ ໂດຍ ເນາະ ແຕ່ວ່າປະມານ 3 ຊົ່ວໂມງນີ້ຄືກັບແມ່ນບໍ່ນີ້? ແມ່ນ. ເຮັດງານບໍ່ມື້ນີ້ກະ? ເຮັດຄືເກົ່າ. ໂອ້ໂຫ ນັ່ງລົດເນາະ ເພື່ອຊິຮອດ. ມີມື້ພັກບໍ່ຊະ ເຮັດວຽກນະ? ບໍ່ມີມື້ພັກ ແບບເຮົາເອົາເປັນມື້ ມື້ໃດເຮົາເມື່ອຍກະເຮົາກະລາເລີຍ. ໂອ້ ຄືແລ້ວແຕ່ເຮົາເນາະ. ແມ່ນ. ວ່າງ່າຍ ເວົ້າເລື່ອງຄວາມຂະຫຍັນຂອງເຮົາເນາະ. ແມ່ນ. ຖ້າເຮົາໄປທຸກມື້ ເຮົາກໍໄດ້ເງິນທຸກມື້ເນາະ. ແມ່ນ. ແບບມີຕິບມີຫຍັງຢູ່ບໍ່ນ້ອງລະ ຢູ່ຮ້ານນະ? ມີ ມີຄືກັນຕິບ. ໂອ້ ມື້ໜຶ່ງນ້ອງໄດ້ເທົ່າໃດ? ກະອີງຕາມ ບາງທີມີແຂກມາແຕ່ເມືອງແຕ່ນັ້ນກະຈຶ່ງໄດ້ຫຼາຍແດ່. ໂອ້ ໃຫ້ຕິບໃຫ້ຫຍັງນະ. ໂດຍ. ຫຼືວ່າເພິ່ນເຫັນເຮົາເນາະ ດຸກະໝັ່ນຂະຫຍັນ ແລະ ເອັນດູເນາະ. ແມ່ນ. ເພິ່ນໃຫ້ພິເສດໃຫ້ຕິບເຮົາໃນການເສີບນ້ຳເສີບໃນໃຫ້ເພິ່ນແມ່ນບໍ່? ແມ່ນ. ໂດຍ ຖືວ່າຜູ້ຈົບຜູ້ງາມເນາະ ອາດຈະໄດ້ຕິບຫຼາຍຢູ່ທຸກຄົນ. ເພິ່ນບໍ່ແຊວບໍ່? ມີບໍ່ຄົນແຊວແບບຄົນມານັ່ງກິນອາຫານນີ້? ກະມີ ເຄີຍມີ. ເພິ່ນຍົກເພິ່ນເວົ້າແຫຼະ. ບໍ່ຄິດຊິສົນໃຈເພິ່ນແດ່ບໍ່? ເພິ່ນກະຢອກໄປຊື່ໆຫັ້ນນະ. ໂດຍ. ຢອກກັນພໍໄດ້ຫົວໄດ້ຍິ້ມເນາະ. ແມ່ນ. ໂດຍ ໂດຍ ໂດຍ. ຄືນ້ອງນີ້ເປັນສາວຜູ້ໄທເດ້ເນາະ? ແມ່ນ ສາວຜູ້ໄທ. ຮີດຜູ້ໄທນີ້ມີຫຍັງແດ່ນ້ອງລະ? ອັນນີ້ເຮົາກໍບໍ່ຮູ້ ຮີດນີ້ເຊ. ບໍ່? ຮີດ ຢາກຖາມເລື່ອງແບບ ສົມມຸດວ່າກິນດອງນີ້ເນາະ. ຍົກຕົວຢ່າງຄືເອື້ອຍຫັ້ນນະ ເອື້ອຍກັບໄມ້ເຮັດດອງ ເພິ່ນເສຍຫຍັງແດ່? ເສຍງົວຄວາຍນະ. ຄວາຍເສຍໄປ. ຄືວ່າ ຄືທາງເອື້ອຍນ້ອງນະ ນ້ອງເອົາຜົວເນາະ ທາງຝ່າຍຊາຍເພິ່ນກໍເສຍງົວເສຍຄວາຍແບບຊີ້ບໍ່? ຄວາຍນີ້ກໍຕ້ອງມີເນາະ. ແມ່ນ ມີ. ງົວກໍຕ້ອງມີເນາະ. ແມ່ນ. ມີໝູມີໄກ່ບໍ່ນ້ອງລະ? ແມ່ນ ມີໝູມີໄກ່. ໂອ້ ນີ້ຄືທາງຮີດທາງຜູ້ໄທເຮົາເນາະທຸກຄົນ. ໂດຍ ໂດຍ. ຖ້າຜູ້ບ່າວສົນໃຈນີ້ ໃຫ້ຜູ້ບ່າວຕິດຕໍ່ທາງໃດຊະນີ້? ເບີກໍໄດ້. ທາງເບີບໍ່? ແມ່ນ. ລາຍເດ້ນ້ອງລະ ລາຍເຟສນີ້ມີບໍ່? ເຟສກໍມີ. ລາຍເດ້? ລາຍ ແຕ່ວ່າລາຍຂ້ອຍບໍ່ໄດ້ຫຼິ້ນ. ໂອ້ ບໍ່ໄດ້ຫຼິ້ນລາຍບໍ່? ແມ່ນ. ຕັ້ງໄດ້ບໍ່ນີ້? ຕັ້ງກໍໄດ້. ໄດ້ຢູ່ເນາະ. ບໍ່ແນ່ ບໍ່ແນ່ ເພາະວ່າບາງທີເນື້ອຄູ່ເຮົາອາດຈະມາທາງລາຍກໍໄດ້. ເພາະວ່າຈັ່ງໃດ ຜູ້ບາງຄົນນີ້ກະຈົ່ມປັກຫຼິ້ນແຕ່ເຟສເນາະ ຜູ້ບາງຄົນກໍຈົ່ມປັກຫຼິ້ນແຕ່ລາຍ ບາງຄົນຈົ່ມປັກຫຼິ້ນແຕ່ວັອດແອັບ ອັນນີ້ນະ ມັນຈະບໍ່ຄືກັນຫັ້ນນະ. ມັນຈະຫາຍາກແບບວ່າຫຼິ້ນທັງເຟສ ທັງລາຍ ທັງວັອດແອັບຈັ່ງຊີ້ເນາະ ແຕ່ວ່າໃຫ້ສະໝັກນີ້ຄືສະໝັກໄດ້ເນາະ. ຫຼັງຈາກເຮົາໂອ້ລົມກັນແລ້ວ ກໍໃຫ້ນ້ອງສະໝັກລາຍເນາະ ເພື່ອວ່າຫຍັງ ເວລາຜູ້ບ່າວເພິ່ນສົນໃຈແລ້ວ ມັນທາງຕິດຕໍ່ມັນຊິໄດ້ສະດວກສະບາຍເນາະນ້ອງລະ. ຄຸຍທາງເຟສ ບັດບາງທີບັດຈັກແມ່ນໃຜແມ່ນຢາເນາະ ບາງທີນ້ອງອາດກະຈະບໍ່ຮູ້ວ່າຜູ້ບ່າວມາແຕ່ທາງໃດແບບນີ້ ອາດຈະບໍ່ຮັບ. ເປັນ FC ບໍ່ ຫຼືວ່າທາງໃດເນາະ. ແມ່ນ ຄືທາງລາຍນີ້ເພິ່ນສະແກນເຂົ້າໄປເລີຍ ກະຢ່າງໜ້ອຍເຮົາກະໄດ້ຮູ້ເນາະ ເພິ່ນມາຈາກທາງຊ່ອງຢູທູບເດີ ເພິ່ນມາທຳຄວາມຮູ້ຈັກກັນເນາະ. ໂດຍ ໂດຍ. ໂດຍ ກໍມີແຕ່ຊິຝາກໄວ້ສ່ຳນີ້ແຫຼະທຸກຄົນເນາະ. ສຳລັບໜຸ່ມໂສດເນາະ ຊິເປັນໜຸ່ມທາງໃດ ໜຸ່ມໄທ ໜຸ່ມລາວ ເຮົາກໍແລ້ວແຕ່ເນາະ. ຜູ້ໃດທີ່ເຂົ້າມາເບິ່ງຄລິບນີ້ແລ້ວ ຄິດວ່າມັກຮັກ ສົນໃຈ ຢາກທຳຄວາມຮູ້ຈັກເນາະ ຢາກໂອ້ຢາກລົມ ຫຼືວ່າຢາກໄດ້ໄປເປັນຊູ້ເປັນແຟນເນາະ ກໍເຂົ້າມາຄຸຍກັນໄດ້ ເຂົ້າມາຄຸຍເບິ່ງໄດ້ ຊິໄດ້ເປັນແຟນຫຼືວ່າບໍ່ເປັນກໍແລ້ວແຕ່ວ່າເຮົານີ້ຊິມີຄາລົມແບບໃດເນາະ. ຕ້ອງມັດໃຈນ້ອງແບບໃດນະທຸກຄົນເນາະ. ໂດຍ. ເຮົາກໍຊິເປັນສື່ກາງໃຫ້ແຫຼະທຸກຄົນ. ມີແຕ່ວ່າເປີດໃຈມາມື້ນີ້ກໍຢາກໃຫ້ນ້ອງສົມໝັກສົມຫວັງເນາະ ໃຫ້ໄດ້ມີແຟນໄວໆ ຈະໄດ້ມີກຳລັງໃຈສູ້ວຽກສູ້ງານຕໍ່ຫັ້ນແຫຼະທຸກຄົນ. ກໍຄືຊິບໍ່ມີຫຍັງຫຼາຍແລ້ວນີ້ເນາະ ມີແຕ່ວ່າໄວ້ພໍ້ກັນໃນມື້ໜ້າ ເພື່ອວ່ານ້ອງເພິ່ນມີແຟນແລ້ວກໍຢາກປິດໃຈກັບຄົນນັ້ນຄົນນີ້ ເຮົາກໍຊິໄດ້ມາປິດໃຫ້ຢ່າງເປັນທາງການເນາະ. ໂດຍ ໂດຍ ໂອເຄ ສະບາຍດີ. ສະບາຍດີນ້ອງຫຼ້າ. ສະບາຍດີ.